ໄປກັນກ່ອນ ເຂົ້າແຂ່ງກັບເວລາ ຈັກໜ້ອຍເຮົາຊິໄປໄຕ້ພຸ້ນ. ຄືເຮົາຍິງນົກຕົກທຸກຄົນໄປ ຄ່ອຍໆ ເອົາຕາກ້ອງໄປເກັບ ນີ້ເນາະ ມີນົກມາກິນໝາກອັນນີ້ທຸກຄົນ ເຮົາບໍ່ໄດ້ເປີດເປັນທາງການເດີຄລິບນີ້ ຕົວເນີ້ຍ ຕົວເນີ້ຍ. ອາຈາເຈຍ ຄົນ ນີ້ ນີ້ເນາະ ຕ້ອງຂໍໂທດຂໍອະໄພໃນເວລາແບບ ສຳລັບຄລິບນີ້ເນາະ ເຮົາບໍ່ໄດ້ເປີດເປັນທາງການ ແລ້ວກໍຄິດວ່າເຮົາບໍ່ໄດ້ຕັ້ງໃຈຊິຖ່າຍເນາະ ແລ້ວກໍຖ່າຍອີກຊະ. ນີ້ທຸກຄົນ ມັນຄືນົກຫຍັງວະ ມັນຄ້າຍໆກັບນົກຕັງລໍ ແຕ່ວ່າມັນບໍ່ແມ່ນເນາະ. ນີ້ ທຸກຄົນ ສຳລັບຄລິບນີ້ຕ້ອງຂໍໂທດຂໍອະໄພເນາະ ເຮົາບໍ່ໄດ້ເປີດຄລິບເປັນທາງການ ແລ້ວກໍອີກຢ່າງເວລາຍິງແມ່ນຫຍັງເຮົາກໍບໍ່ຖ່າຍເນາະ ເຮົາເອົາປືນລົມ ນີ້ ໃສ່ປືນລົມຍິງເນາະ ບໍ່ ມັນ ເວລາມັນຖ່າຍໂຕນັ້ນມັນຊິຕິດເຫຼືອງເນາະ ຫຼາຍໆຄລິບມັນຕິດເຫຼືອງ ກໍເລີຍບໍ່ຖ່າຍ ແລ້ວກະເນາະ ຫວັງວ່າທຸກຄົນເຂົ້າໃຈກັນນີ້ ແປັບໜຶ່ງ ເອົາ ຕັດເອົາ ແກະໄດ້ໄໝ? ຍິງນົກຫົວຈຸກຕົວໜຶ່ງອີກແລ້ວທຸກຄົນ. ນີ້ທຸກຄົນ ນົກຫົວຈຸກສີເຫຼືອງເນາະ ນີ້ ໂອເຄທຸກຄົນ ນີ້ນະ ມັນບໍ່ຮູ້ວ່າເຂົາເອີ້ນໝາກມີຫຍັງ ແຕ່ວ່າມີອັນໝາກໄມ້ເນາະ ມັນມາກິນຍາມແລງໆແບບນີ້. ໂອເຄ ໂອເຄ ເຈີກັນ. ໂອເຄທຸກຄົນ ຕອນນີ້ເນາະ ເຮົາກໍຍິງພໍສົມຄວນແລ້ວ ເຮົາຊິກັບບ້ານ ເຮົາຊິໄປເກັບທີດຽວເນາະ ຍິງມາສາມສີ່ໂຕແລ້ວເກັບ ເອົາໄປ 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 ໂຕໜຶ່ງເນາະທຸກຄົນ ໄປເກັບໄປ. ໂອເຄ ຄືເຮົາຍິງສີ່ຫ້າລູກພ້ອມດຽວກັນເນາະ ແລ້ວກໍຄ່ອຍມາເກັບທີດຽວ ນີ້ສອງໂຕແລ້ວ. ນີ້ນົກຊະນິດດຽວກັນໝົດ ຄືນົກຫົວຈຸກສີເຫຼືອງ. ຊິມອກເລີຍ ໃຫ້ອະ ເລີຍອະ ທຳເລີຍ ເຮົາຕາຍຕາ ເຮົາຕາຍເລີຍ ນີ້ອະ ບໍ່ຮູ້ວ່າໂຕນີ້ຕາຍບໍ່ ເພາະວ່າ ມາ ມາ ອາເຈຕາແທ້ ບໍ່ເຫັນ ບິໝວກອະ ບິໝວກອະ ໂຕນີ້ບໍ່ເຫັນເນາະ ດຽວຂ້ອຍໄປຊອກໃໝ່ ມາ ມາ ນີ້ເນາະ ໂຕໜຶ່ງ ອາ ທີ່ໝວກອະ ໄປຊື້ໝວກ ຫ້າມເລີຍອະ ຍາ ສາມໂຕແລ້ວທຸກຄົນ ຫ້າມເລີຍ ຍາ ຍາ ດູກັນ ໃຫ້ກັນເລີຍ ຄືພາສາທີ່ກຳລັງໃຊ້ເວົ້າກັນຢູ່ເນາະ ເປັນພາສາອາຄາເດີ ຢ້ຳຕະຫຼອດເນາະ ພາສາອາຄາ. ເປັນຫວັດພີ່ນ້ອງເອີຍ ໂອ້ ແຮງບໍ່ໄດ້ ເຮົາໃຫ້ເດ້ ແທ້ມັນຢູ່ໃຫຍ່ເດ້ຕາ ເອົາ ເມື່ອກີ້ມາເກັບເທື່ອລະໂຕນີ້ແລ້ວເນາະ ຕອນນີ້ເຮົາຊອກບໍ່ເຫັນໂຕໜຶ່ງ ເຫັນມັນຕົກຢູ່ພີ້ ແຮກະຢ່າ ນີ້ ຈັກໂຕ? ໜຶ່ງ ສອງ ສີ່ໂຕທຸກຄົນ ນີ້ ໄປ ທີ່ຈິງເຮົາຍິງໄດ້ຫຼາຍໂຕແລ້ວ ດຽວຊິໃຫ້ເບິ່ງທຸກຄົນ. ນີ້ແຫຼະ ການຫາຢູ່ຫາກິນຢູ່ເມືອງນອກເມືອງນາກໍປະມານນີ້ທຸກຄົນ. ໂອ້ຍ ເຫັນປືນ ປືນ ນີ້ເບິ່ງວ່າ ເຫັນປືນ. ນີ້ທຸກຄົນ ຈັກໂຕ ນັບເບິ່ງກັນ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂຕທຸກຄົນ. ໂອ້ ນີ້ ພໍໄດ້ກິນ ພໍໄດ້ກິນ. ນີ້ ບັນຍາກາດແລງໆ ແລ້ວເນາະ ປະມານ 17 ໂມງ 23 ນາທີ ເພາະວ່າ 5 ໂມງເຄິ່ງເນາະ 5 ໂມງແລງແລ້ວ. ເຮົາຊິກັບໄປບ້ານເຮົາໄດ້ 11 ຕົວ. ນີ້ທຸກຄົນ ເຮົາຊິໄປເຮັດເມນູຫຍັງກິນ ສູ່ອີ່ແມ່ກິນເນາະ ຊິກັບໄປບ້ານກ່ອນ. ນີ້ແຫຼະ ຫວັງວ່າແບບ ຄືເຮົາຢ້ຳຕະຫຼອດເນາະ ເລື່ອງຫາຢູ່ຫາກິນແບບນີ້ນີ້ ໃຫ້ເບິ່ງວ່າມັນເປັນວິຖີຊີວິດຫຼາຍກວ່າແບບຊິວ່າແບບເລື່ອງທາລຸນສັດບໍ ຫຼືວ່າເລື່ອງອັນແບບດຣາມາເນາະ ເຮົາກໍເປັນຫ່ວງຄືກັນ. ແລ້ວກໍອີກຢ່າງເນາະ ສຳລັບອັນຈຳພວກນົກພວກນີ້ເນາະ ຢູ່ໃນເກນ ຢູ່ໃນອັນປະເພດທີຫ້າຂອງກົດໝາຍລາວເນາະ ຄືເວົ້າງ່າຍໆ ຄືສາມາດຫາກິນໄດ້ເນາະ ນີ້ເນາະ ແບບວິຖີພື້ນບ້ານເຮົານັ້ນແຫຼະທຸກຄົນ. ເວົ້າງ່າຍໆ ກໍຄືບໍ່ແມ່ນສັດຫວງຫ້າມ ຫຼືວ່າສັດສະຫງວນເນາະ ຈຳພວກນົກນ້ອຍໆ ພວກນີ້ເຮົາຫາກິນໄດ້ເນາະ ແລ້ວກໍຫາກິນເຮົາກໍເອົາພໍກິນນີ້ທຸກຄົນ 10 ໂຕ 10 ໂຕກໍກົມໄປແລ້ວສອງສາມມື້ ສຳລັບຄອບຄົວເຮົາເນາະ ເພາະວ່າເຮົາກໍມີຢູ່ ມີນຳກັນປະມານສອງສາມຄົນເອງ. ນີ້ແຫຼະທຸກຄົນ ຫາຢູ່ຫາກິນແບບນີ້ເນາະ ຢ່າງທີ່ບອກໄປຕະຫຼອດເນາະ ຂໍໃຫ້ເບິ່ງວ່າມັນເປັນວິຖີຊີວິດ. ໂອເຄ ຕອນນີ້ເຮົາຊິກັບບ້ານກັນ. ນີ້ ດຽວເຮົາຍັງບໍ່ກັບເທື່ອຕອນນີ້ ແຕ່ວ່າເຮົາຊິໄປຈົກປູຈົກປາ ຫຼືວ່າຊິໄປອັນຫາຍິງໜູຟຸກໜູໄບອີກເນາະ ແຕ່ວ່າຕອນນີ້ເຮົາຊິໄປຫາແນວເຮັດກິນກ່ອນ ໄປຍ່າງກິນ ຫິວເຂົ້າຢູ່ ຕາກ້ອງນ້ອຍວ່າຫິວເຂົ້າ. ເຕັມຖົງທຸກຄົນ ໄປກັນເລີຍ. ໂອເຄທຸກຄົນ ຕອນນີ້ເຮົາຊິລົງໄປຕູບຂອງເຮົາເນາະ ຕູບທີ່ເຮົາເຄີຍນອນ ເຄີຍນອນປ່າເມື່ອກ່ອນປະມານສອງສາມເດືອນທີ່ແລ້ວ. ອາດຊິໄປຍ່າງນົກກິນໜ້ອຍໜຶ່ງ ແລ້ວກະຊິຫາປູຫາປາຕອນກາງຄືນອີກ ແລ້ວກະຊິຫາຍິງນົກຍິງຮອກແມ່ນຫຍັງອີກເນາະ. ນີ້ຕອນນີ້ມັນກະມືດແລ້ວ ລໍຖ້າໃຫ້ມັນມືດປະມານ 7 ໂມງ ຫຼືວ່າ 8 ໂມງແລງ ເຮົາຈຶ່ງໂລະປ່າອີກທີໜຶ່ງທຸກຄົນ. ມື້ນີ້ຕ້ອງຂໍໂທດຂໍອະໄພ ເປັນອັນນັ້ນເນາະ ເປັນຫວັດແລ້ວກໍເວົ້າຕິດໆຂັດໆຢູ່. ນີ້ ແລ້ວກໍຄ່ອນຂ້າງມາສາຍໜ້ອຍໜຶ່ງ ເພາະວ່າເຮົາລໍຕາກ້ອງນ້ອຍເລີກຮຽນເນາະ ກໍເລີຍວ່າບໍ່ຄ່ອຍທັນປານໃດ. ຕອນນີ້ເຮົາຊິໄປເຮັດອັນນັ້ນກິນກ່ອນ ໂຕນົກ ເຜົານົກກິນ ເຜົານົກກິນ ຫິວ. ອາຈາ ອາຈາລໍ ອາເກີ ອາຈາລໍ ອາເກີເລ ອາເກີ ອາເກີ ງູ ງູ ອາເດີ ອາເກີ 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 ຍັງອາເດ ຈົງອາ ຈົງລະ ຈົງອາ ໂຫຊິ ອາເຈ ອາເຈ ງູນ້ອຍເນາະທຸກຄົນ ຕາກ້ອງເຫັນງູນ້ອຍຢູ່ນີ້. ໂອເຄທຸກຄົນ ຕອນນີ້ມັນກໍຄ່ອນຂ້າງມືດແລ້ວເນາະ ອີກຢ່າງເຮົາເອົາກ້ອງໂກໂປຣຖ່າຍແລ້ວກໍມັນຈະມືດໜ້ອຍໜຶ່ງ. ນີ້ຖິ່ນເກົ່າຂອງເຮົາ ເຮົາຊິກໍ່ໄຟໜ້ອຍໜຶ່ງແລ້ວກໍ ຊິກໍ່ໄຟໜ້ອຍໜຶ່ງ ແລ້ວກໍຊິເຜົານົກກິນສອງສາມໂຕເນາະ ເພື່ອເອົາແຮງ. ຫຼັງຈາກນັ້ນແລ້ວກໍເຮົາຊິເດີນທາງຕໍ່ຫາອາຫານອີກເນາະ. ໂອເຄ ຕອນນີ້ເຮົາກໍ່ໄຟກ່ອນທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກໍ່ໄຟກັນທຸກຄົນ ຫິວເຂົ້າເນາະ ຕ້ອງແຂ່ງກັບເວລາ. ຈັກໜ້ອຍເຮົາຊິໄປໄຕ່ປູໄຕ່ປາແມ່ນຫຍັງ ຫາຍິງນົກຍິງແມ່ນຫຍັງໄປກາງຄືນເນາະທຸກຄົນ. ນີ້ ຫິວ ຫິວ ອັນນີ້ອາຫານຄ່ຳເດີ ເພາະວ່າດຽວປະມານຕີ 1 ຕີ 2 11 12 ໂມງພຸ້ນແຫຼະ ເຮົາຊິໄດ້ກັບບ້ານນະ. ນີ້ ທຸກຢ່າງຕ້ອງກຽມພ້ອມ. ນີ້ ຢູ່ພູຢູ່ປ່າມັນງຽບສະຫງົບພີ່ນ້ອງເອີຍ. ເມື່ອກີ້ເຮົາເວົ້າແຮງບໍ່ໄດ້ ຕອນນີ້ເຮົາເວົ້າແຮງໄດ້ແລ້ວ ເພາະວ່າຢູ່ໃນຊ່ວງທີ່ເຮົາກຳລັງຊິຄົວກິນ. ເຮົາຊິເຜົານົກກິນເນາະ. ນີ້ ອັນນີ້ຄືທີ່ເດີມຂອງເຮົາ. ຖ້າຜູ້ໃດເຄີຍເບິ່ງຄລິບກ່ອນໆ ປະມານ 2-3 ເດືອນກ່ອນ ເຮົາຊິເຄີຍມານອນຢູ່ພີ້ ໄປຢາມກັບດັກມາ ແລ້ວກໍເຄີຍມານອນຢູ່ພີ້ເທື່ອໜຶ່ງແລ້ວ. ນີ້ ຕອນນີ້ເຮົາກໍກໍ່ໄຟເປັນທີ່ຮຽບຮ້ອຍແລ້ວທຸກຄົນ. ຂັ້ນຕອນຕໍ່ໄປກໍຄືເຮົາຊິເຜົານົກ. ຄືການເຜົານົກກັບການປີ້ງນົກ ຫຼືວ່າຍ່າງນົກມັນຕ່າງກັນເນາະ. ຄືງ່າຍໆ ອັນນີ້ຄືວິທີຄົນດອຍເດີທຸກຄົນເດີ. ນີ້ຕາກ້ອງ ນີ້ ເຮົາຊິເຜົານີ້ກິນເນາະ. ນີ້ ວິທີການເຜົາຄືບໍ່ຕ້ອງຖອນຂົນມັນເນາະ ເຜົາແບບນີ້ເລີຍ ແລ້ວກໍມັນຈະສຸກໃນຕົວຂອງມັນ ແລ້ວມັນຈຶ່ງອັນນັ້ນເນາະ ເຮົາຈຶ່ງອະນາໄມຂອງອອກອີກທີໜຶ່ງ. ເຜົາແບບນີ້ເລີຍທຸກຄົນ ເຜົາທັງຕົວນີ້ແຫຼະ ງ່າຍໆ. ນີ້ຄືວິທີຄົນດອຍເດີ ເພາະວ່າເວລາການຍ່າງມັນຫຍັງກະຄືກັນເນາະ ໂຕນີ້ມັນຈະຫອມກວ່າ ບໍ່ຕ້ອງຜ່າທ້ອງ ບໍ່ຕ້ອງເອົາຂີ້ມັນຫຍັງອອກແຫຼະ. ບັດຊິກິນມັນແລ້ວກໍ ໂຕໃດບໍ່ເປັນກິນເນາະ ຈຶ່ງເອົາອອກອີກທີໜຶ່ງທຸກຄົນ. ນີ້ເຮົາຊິຍ່າງກິນ ບໍ່ແມ່ນຍ່າງກິນ ເຜົາກິນ. ມາພີ້ຕາກ້ອງ ນີ້. ແລ້ວກໍມັນເອົາອັນຂົນຂອງມັນກໍມັນຈະສຸກໃນຕົວ ບໍ່ແມ່ນ ຍ້ອນມີຂົນເນາະ ແລ້ວກໍມັນຈະເຜົາ ມັນຈະມີຄວາມຮ້ອນຢູ່ໃນມັນ ແລ້ວກໍມັນຈະສຸກໃນຕົວມັນເລີຍ. ອະທິບາຍປະມານນີ້. ນີ້ຕາກ້ອງເບິ່ງພີ້ເດີ ແບບນີ້ນະທຸກຄົນ. ແລ້ວກໍເອົາຖ່ານໃສ່ຫຼາຍໆໂລດ. ວິທີອີ່ແມ່ເດີ ນີ້ແມ່ມັກກິນສຸດ. ໜ້າໜາວແບບນີ້ເນາະ ຈຳພວກນົກ ຫຼືວ່າກະຮອກພວກນີ້ເນາະ ມັນຈະມີໄຂມັນຫຼາຍ. ຕຸ້ຍ ພີດີງາມ ເປັນຕາກິນນະພີ່ນ້ອງ. ຫຼັງຈາກສຸກແລ້ວກໍຈ້ຳຈຽວຈ້ຳເກືອກິນກໍແຊບ. ໂອ້ຍ ພີ່ນ້ອງເອີຍ. ປະມານ 15 ນາທີມັນກໍສຸກແລ້ວທຸກຄົນ. ທຸກຄົນ ຫຼັງຈາກທີ່ເຮົາໃຊ້ເວລາໄປປະມານ 15 ນາທີເນາະ ເຮົາຈະມາເບິ່ງວ່າຜົນຂອງການເຜົານົກມັນຈະເປັນຈັ່ງໃດ ກິນໄດ້ບໍ່ທຸກຄົນ. ປົກກະຕິເຮົາເຮັດກິນແບບນີ້ຢູ່ແລ້ວ. ເອີຍ ເອີຍ ມາ ສາມໂຕ ອີ່ມເນາະ ເຫຼືອນີ້ກໍເອົາໄປຝາກອີ່ແມ່. ນີ້ກິນຖຽງນານ້ອຍຂອງເຮົາ. ຕາກ້ອງມາພີ້ ມານີ້ນະ ພີ້ຕາກ້ອງ ນີ້ນະ ວິທີການເຮັດ ນີ້ ນີ້ເຫັນບໍ່? ນີ້ທຸກຄົນ ໜ້າຕາມັນຈະເປັນແບບນີ້ນະ. ນີ້ ໂອ້ຍ ຂໍໂທດ ຂໍໂທດ ເປັນຫວັດພີ່ນ້ອງເອີຍ. ນີ້ ນີ້ທຸກຄົນ ມັນສຸກແລ້ວ. ນີ້ທຸກຄົນ ໜ້າຕາຂອງມັນກໍຊິເປັນປະມານນີ້ເນາະ. ຕາກ້ອງມາມອງໃຫ້ໜຶ່ງ ນີ້ ປະມານນີ້ເນາະ. ນີ້ກິນໄດ້ ກິນໄດ້. ນີ້ເຮົາຊິກັບເກືອ ນີ້ ໝາກເຜັດ ນີ້ແຫຼະ ກິນງ່າຍຢູ່ງ່າຍ. ນີ້ ອັນນີ້ເອົາໃຫ້ຕາກ້ອງເນາະ ໂຕໜຶ່ງ. ນີ້ ກັບແຈ່ວດິບຢູ່ຖຽງນານ້ອຍຂອງເຮົາ. ນີ້ຊິ ນີ້ ມັນກໍບໍ່ຕ່າງຫຍັງກັບຕົວເຮົາຍ່າງຫັ້ນແຫຼະທຸກຄົນ. ແຕ່ຕົວນີ້ມັນຊິມັນກວ່າ ເພາະວ່າໄຂມັນ ຫຼືວ່ານ້ຳມັນຂອງມັນ ມັນບໍ່ຢົດອອກນະ ເຂົ້າໃນຕົວມັນເລີຍ. ສຸດຍອດ. ຫຼັງຈາກກິນເຂົ້າອີ່ມແລ້ວ ຊິໄປເລາະປ່າອີກທີໜຶ່ງ. ນີ້ ໜ້າກິນຄືກັນເດີພີ່ນ້ອງ. ນີ້ຈັກກ່ອງ. ຢູ່ປ່າງຽບສະຫງົບເນາະ ໜ້າໜາວແບບນີ້ ໂອ້ ສຸດຍອດ ເໝາະແກ່ການມາກາງເຕັນນອນ. ຖຽງນານ້ອຍຂອງເຮົານີ້. ໜ້າໜາວເຂົ້າມາແລ້ວກໍອາກາດປ່ຽນໄປ ສຸຂະພາບກໍປ່ຽນໄປນຳ ພີ່ນ້ອງເອີຍ ເປັນໄອເປັນຫວັດ. ນີ້ຫຼັງຈາກທີ່ກິນເຂົ້າອີ່ມແລ້ວ ເຮົາຕ້ອງກຽມຂອງ. ນີ້ນົກຂອງເຮົາທຸກຄົນ ນີ້ ເອົາໄປຝາກອີ່ແມ່. ນີ້ເຮົາຕ້ອງກຽມຂອງ ເຮົາຈະໄປລຸຍປ່າຕໍ່ທຸກຄົນ. ນີ້ແຫຼະ ມັກທີ່ສຸດ ບັນຍາກາດຕອນນັ້ນແບບນີ້ເນາະ ມັກທີ່ສຸດກໍຄືມັກຕອນເດີນປ່າແບບນີ້ແຫຼະ ຍາມກາງຄືນຈັ່ງນີ້ ມັນຄ່ອນຂ້າງແບບງຽບສະຫງົບເນາະ ໄດ້ຍິນແຕ່ສຽງນົກ ສຽງໜູ ສຽງສິ່ງທີ່ມີຊີວິດຢູ່ໃນປ່າຢ່າງດຽວເນາະ ບໍ່ມີສຽງແບບເລື່ອງອັນແບບຜູ້ຄົນວຸ່ນວາຍແມ່ນຫຍັງບໍ່ມີເນາະ ມັນງຽບສະຫງົບ. ເພາະສະນັ້ນເວລາແບບເດີນປ່າຍາມກາງຄືນນີ້ ເຖິງຕ້ອງບອກເລີຍວ່າແບບເປັນສິ່ງທີ່ແບບມັກທີ່ສຸດເນາະ. ໂອເຄທຸກຄົນ ໂອເຄທຸກຄົນ ຕອນນີ້ເຮົາຕ້ອງເດີນປ່າ ເຖິງເວລາເດີນປ່າແລ້ວ ຕື່ນເຕັ້ນ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພາະວ່າເວລາຂ້ອຍຈະລົງຄລິບນະ ພວກເຈົ້າມັນຈະໄປແຈ້ງເຕືອນພວກເຈົ້າເນາະ. ເພາະສະນັ້ນຢ່າລືມກົດຕິດຕາມເນາະ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າ. ສະບາຍດີ.